ໂອເຄພີ່ນ້ອງ ຕັດພາບມາກໍຢູ່ກັບຕູ້ຄຳຄືເກົ່າພີ່ນ້ອງເອີຍເນາະ. ມາບັດນີ້ພີ່ນ້ອງເອີຍ ຜູ້ ອາຫານຍີ່ປຸ່ນມື້ນີ້ພີ່ນ້ອງເອີຍເນາະ. ນີ້ອາຫານຍີ່ປຸ່ນ ຕົ້ມມາມ່າພີ່ນ້ອງເອີຍເນາະ. ໂອ້ຍ ນີ້ແຫຼະພີ່ນ້ອງ ບໍ່ແມ່ນວ່າບໍ່ມີແນວກິນດອກພີ່ນ້ອງ ບໍ່ມີກັບເຂົ້າ ບໍ່ມີອາຫານເນາະ. ໂອ້ ແຊບໆ ພີ່ນ້ອງເອີຍ. ມາ ເຮົານັ່ງຄຸຍກັນກ່ອນຈັ່ງກິນເນາະ. ມື້ນີ້ກະຕົ້ມມາມ່າກິນ ປ່ຽນອາຫານພີ່ນ້ອງ ເພາະວ່າອອກໄປຊື້ຂ້າງນອກກະເດີມໆເນາະ ກະຮູ້ສຶກເບື່ອ ເຮັດເອງກະຈັກຊິເຮັດອີ່ຫຍັງກິນພີ່ນ້ອງເອີຍເນາະ. ແຮ່ງຄິດຍາກ ຜູ້ຊິເປັນເຮັດກິນຢູ່ຄົວນີ້ກະໄດ້ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ເຂົ້າເລື່ອງປະເດັນຄືເກົ່າຄືເດີມເລີຍເນາະ. ເປັນຈັ່ງໃດ FC ຂອງຕູ້ຄຳໄດ້ເບິ່ງໄດ້ຊົມແລ້ວ ຄິດເຫັນຢ່າງໃດ ພິຈາລະນາເບິ່ງດູພີ່ນ້ອງເນາະ. ມັນເປັນຈິງ ມັນເປັນອີ່ຫຼີບໍ່ ແບບທີ່ເຮົາໄດ້ຄິດໄວ້ ເຮົາໄດ້ຕິດຕາມມານີ້ເນາະ. ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອຮ່ຽວແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ ຍັງຄົງແກຮ່ງ ເດີນໜ້າສູ້ຕໍ່ໄປ ເພາະເຮົາຄືຄົນສູ້ຊີວິດ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ມາເຈີພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ອີກແລ້ວພີ່ນ້ອງເອີຍ ລ່າສຸດເນາະ ເລື່ອງລາວທີ່ເຮົາຕິດຕາມກັນຢູ່ ເປັນຈັ່ງໃດເນາະພີ່ນ້ອງ ເຈົ້າໜ້າທີ່ເພິ່ນເຮັດວຽກເຮັດການເຮັດງານໄປຮອດໃສເດ້ເນາະ. ທາງທີມງານບ່າວໂບ້ກໍຄືບໍ່ໄດ້ອອກມາຄຸຍເລື່ອງນີ້ເນາະພີ່ນ້ອງເນາະ ຫຼືວ່າເພິ່ນປ່ອຍໃຫ້ເຈົ້າໜ້າທີ່ເພິ່ນຈັດການ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ເລື່ອງບ່າວນ້ອຍປາກເຊ ຫຼາຍໆຄົນ FC ກໍວ່າ ໂອ້ຍ ເຈົ້າໜ້າທີ່ລາວ ຕຳຫຼວດລາວແພ້ເງິນ ເພິ່ນວ່າເນາະພີ່ນ້ອງເນາະ. ອັນນີ້ກໍມີສ່ວນຢູ່ຄືກັນພີ່ນ້ອງເອີຍ ເພາະວ່າຢູ່ໃສ ຢູ່ໃສກໍແລ້ວແຕ່ເນາະພີ່ນ້ອງເນາະ ມີກັນທຸກປະເທດພີ່ນ້ອງເອີຍເນາະ. ເຈົ້າໜ້າທີ່ດີໆ ຕຳຫຼວດດີໆ ກໍມີຄືກັນພີ່ນ້ອງເອີຍເນາະ ແຕ່ສ່ວນມາກຄົນດີມັກຊິຕາຍໄວ ແລະກະຖືກກະທຳຢູ່ສະເໝີ ຖືກກັ່ນແກ້ງຢູ່ສະເໝີເນາະ ຄົນດີພີ່ນ້ອງເອີຍ ຕຳຫຼວດດີກໍໄດ້. ລ່າສຸດເນີ້ຍ ໄມ່ກ້າມາໄທເລີຍພີ່ນ້ອງເອີຍເນາະ ເຫັນວ່າເປີດທຸລະກິດໃໝ່ພີ່ນ້ອງເອີຍ ເຜົາບັ້ງຂະຫຼາມຂາຍເນາະ ທາງບ່າວນ້ອຍປາກເຊ ບອກວ່າເງິນໝົດແລ້ວ ຕົກອັບ ເພິ່ນວ່າພີ່ນ້ອງເອີຍເນາະ. ລ່າສຸດເຫັນເພິ່ນອັບເດດລົງ ຊິລົງມາໄທກໍບໍ່ກ້າລົງມາພີ່ນ້ອງ ເງິນເບິດກໍບໍ່ກ້າລົງມາບາດນີ້ ເປັນເລື່ອງຈິງແນ່ນອນ ສະແດງວ່າລາວຢ້ານ ຂ້າມມາໄທນີ້ລາວຢ້ານຖືກຈັບ ເພາະວ່າຢູ່ລາວນະ ບໍ່ແນ່ເດ້ພີ່ນ້ອງ ອາດຈະຍື່ນມືໃຕ້ໂຕະກໍມີພີ່ນ້ອງເອີຍເນາະ. ເພາະວ່າຖ້າເປັນແບບນີ້ນະ ຕູ້ຄຳເຊື່ອວ່າມັນຊິໄປທາງນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າທາງບ່າວໂບ້ ຫຼືທາງບ່າວຕົ້ນທີມງານເພິ່ນເນີ້ຍ ໄດ້ໄປແຈ້ງຄວາມທາງລາວ ກັບເຈົ້າໜ້າທີ່ລາວຮຽບຮ້ອຍແລ້ວ ແຕ່ຍັງບໍ່ມີອີ່ຫຍັງເກີດຂຶ້ນ ຕາມທີ່ເຮົາຕິດຕາມເບິ່ງ ກໍຖືວ່າປະເດັນຫຼັກເລີຍຄືໃຕ້ໂຕະແນ່ໆ ພີ່ນ້ອງເອີຍເນາະ. ເພາະວ່າເຮົາເຫັນເພິ່ນອັບເດດລົງບອກວ່າຕົກອັບ ເຜົາຂະຫຼາມຂາຍ ລາວກໍບໍ່ໄດ້ມີທີ່ວ່າຊິຢ້ານຫັ້ນນະ ຊິຢ້ານ ເພາະວ່າລາວຢູ່ບ້ານ ຊິຢ້ານຕຳຫຼວດ ເຈົ້າໜ້າທີ່ລາວຫັ້ນນະພີ່ນ້ອງ. ແຕ່ບໍ່ກ້າມາໄທພີ່ນ້ອງ ເພາະວ່າຄົນໄທເພິ່ນເອົາຈິງເນາະ ເພິ່ນເອົາຈິງ ແລະ ລາວນະ ເມືອຢູ່ບ້ານປັດຈຸບັນນີ້ຊິເຮັດຫຍັງພີ່ນ້ອງ? ກ່ຽວເຂົ້າກ່ຽວນ້ຳກໍຊິແລ້ວເບິດແຫຼະເນາະ. ເງິນຄຳທີ່ລາວເອົາເມືອສ້າງ ເມືອສ້າງຄອບຄົວ ຊື້ລົດຊື້ລາງກໍຫາຢູ່ປະເທດໄທພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ເຮົາຊິຮູ້ກັນບັດນີ້ແຫຼະເນາະ ຕິດຕາມກັນວ່າເປັນແນວໃດ. ຖ້າວ່າບໍ່ມີຄວາມເຄື່ອນໄຫວ ຫຼື ຄືບໜ້າເລີຍນີ້ ໂອ້ຍ ພີ່ນ້ອງ ແມ່ນແນ່ນອນເນາະ. ຈັ່ງຊັ້ນລາວ ໂອ້ຍ ລາວ ບໍ່ຢູ່ວ່າບໍ່ຖ່າຍຄລິບແບບນີ້ດອກເນາະພີ່ນ້ອງ. FC ຄິດເໝືອນຕູ້ຄຳບໍ່? ລາວຮູ້ວ່າລາວຜິດແລ້ວລາວຢ້ານ ລາວບໍ່ກ້າມາໄທ. ບອກຕົກອັບແລ້ວ ເຜົາເຂົ້າຫຼາມຂາຍພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມຄລິບ ຖ້າບໍ່ເຊື່ອນີ້ຕູ້ຄຳຈະຂຶ້ນໃຫ້ເບິ່ງ ໄປເບິ່ງນຳກັນເລີຍພີ່ນ້ອງເອີຍເນາະ. ສຳລັບ FC ຂອງຕູ້ຄຳ ຜູ້ໃດທີ່ຍັງບໍ່ໄດ້ເບິ່ງໄດ້ຊົມ ຜູ້ໃດທີ່ຍັງບໍ່ໄດ້ຮູ້ເລື່ອງລາວເນາະພີ່ນ້ອງເອີຍ. ເອົາ ກ່ອນໄປກະຂໍຝາກແດ່ເດີພີ່ນ້ອງເອີຍເນາະ ຝາກກົດໄລກົດແຊ ກົດ Subscribe ກົດຕິດຕາມ ແລະ ກົດໃຫ້ກຳລັງໃຈ ກົດເບິ່ງໂຄສະນາໃຫ້ຕູ້ຄຳແດ່ເດີພີ່ນ້ອງເອີຍເນາະ. ແຕ່ຖ້າວ່າຕູ້ຄຳເວົ້າຜິດພາດປະການໃດ ກະກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ລາງເທື່ອເຮົາກະຮູ້ຂໍ້ມູນບໍ່ຊັດເຈນ ເຮົາກໍເວົ້າຖືກບ້າງຜິດບ້າງ ເຮົາບໍ່ໄດ້ຢູ່ໃນທີ່ເກີດເຫດເນາະ ຫຼືວ່າເວົ້າບໍ່ເໝາະສົມ ບໍ່ມ່ວນອັນໃດ ກະຕັກເຕືອນ ແລະ ບອກຕູ້ຄຳໄດ້ ຕູ້ຄຳພ້ອມຈະເອົາໄປພິຈາລະນາ ແລະ ປັບປ່ຽນໃໝ່ພີ່ນ້ອງເອີຍເນາະ ໃນສິ່ງທີ່ມັນບໍ່ຖືກນັ້ນເອງພີ່ນ້ອງເອີຍ. ເອົ້າ ຖ້າວ່າຖືກມົກຖືກໃຈເນາະ ຖ້າວ່າຕູ້ຄຳເວົ້າໂອເຄ ກະກົດໄລກົດແຊພີ່ນ້ອງ ກົດສົ່ງກຳລັງໃຈໃຫ້ຕູ້ຄຳເນາະ. ແລະ FC ຂອງທີມງານຜີກອງກອຍນ້ອຍ ເພິ່ນກໍໄດ້ທັກເຂົ້າມາຢູ່ໄດ໋ພີ່ນ້ອງເອີຍເນາະ ຄິດຮອດຜີກອງກອຍນ້ອຍຢູ່ວ່າຊັ້ນ ກໍຊິເປັນໜຸ່ມກັນໝົດແລ້ວລະພີ່ນ້ອງເອີຍ. ໂອເຄພີ່ນ້ອງ ເພື່ອບໍ່ໃຫ້ເປັນການເສຍເວລາ ໄປ ດຽວຕູ້ຄຳຈະພາໄປເບິ່ງໄປຊົມຄລິບນຳກັນເລີຍ ວ່າບ່າວນ້ອຍເຮັດທຸລະກິດບັ້ງເຂົ້າຫຼາມແບບໃດ ຕົກອັບແບບໃດ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍເນາະ. Let's go. ບໍ່ເຮັດກໍບໍ່ໄດ້ກິນພີ່ນ້ອງ. ນີ້ຄືທຸລະກິດບັ້ງເຂົ້າຫຼາມເນາະ. ຖ້າພີ່ນ້ອງຝັ່ງໄທ ຜູ້ໃຫຍ່ໃຈດີຢາກອຸດໜູນກໍອຸດໜູນໄດ້ເນາະພີ່ນ້ອງເນາະ. ນີ້ຄືທຸລະກິດໃໝ່ ຖ້າບໍ່ເຮັດກໍບໍ່ໄດ້ເງິນອີ່ຫຼີເດ້ພີ່ນ້ອງ. ບ້ານເຮົານີ້ກໍໄປເຮັດໄປພໍໄດ້ກິນແຫຼະ. ອັນນີ້ກໍ 200 ບາດ ຖ້າຂາຍເບິດນີ້ເນາະ ກໍຕີເປັນເງິນກໍ ເງິນບາດໄທກໍ 200 ບາດ ຖ້າຕີເປັນເງິນລາວກໍ 130,000 ກີບ ຖ້າຂາຍໝົດນີ້ພີ່ນ້ອງ. ນີ້ຄືທຸລະກິດໃໝ່ ສິນຄ້າລັອດແລກ ຖືວ່າເປັນສິນຄ້າລັອດແລກເນາະ. ຖ້າເຮົາຂາຍດີ ຂາຍດີ ຂາຍແຊບເນາະ ເຮົາກໍຊິເຮັດອອກມາໃໝ່ເລື້ອຍໆ ພີ່ນ້ອງ. ຈັ່ງໃດກໍຝາກຜູ້ໃຫຍ່ຝັ່ງໄທເນາະ ຊ່ອຍຊັບພອດ ຊ່ອຍອຸດໜູນສິນຄ້າເຮົາແດ່ເດີພີ່ນ້ອງ. ບ່າວນ້ອຍຕົກອັບແຮງແລ້ວ. ເຜົາບັ້ງເຂົ້າຫຼາມຂາຍບໍ່ນີ້? ມາເດີ ມາເດີ ໃຜຊິອຸດໜູນນີ້ ບັ້ງລະ 10,000 ກີບ ນີ້ບັ້ງລະ 10,000 ກີບ ນີ້ 10,000 ກີບ. ໂອ້ ໃສ່ໝາກພ້າວອີກ ເຜົາໃສ່ໝາກພ້າວເລີຍ. ນີ້ ໂຕນີ້ກໍເປັນບັ້ງທົດລອງພີ່ນ້ອງ ເປັນບັ້ງທົດລອງ ນີ້ ບັ້ງທົດລອງຂອງເຮົາ ລອງເຜົາເບິ່ງບັ້ງແລກເລີຍນີ້. ທຸລະກິດໃໝ່ ທຸລະກິດໃໝ່ ທຸລະກິດບັ້ງເຂົ້າຫຼາມ. ນີ້ເປັນບັ້ງທົດລອງ ລອງເບິ່ງວ່າມັນຊິແຊບບໍ່ ມັນຊິຄັກບໍ່. ເອົາມາຊິມກ່ອນນີ້ ເອົາບັ້ງເຂົ້າຫຼາມຂາຍ ບັ້ງລະ 10,000 ກີບ. ຊ່ວງນີ້ຊັອດເງິນ ບໍ່ມີເງິນແຮງ ຂາດແຄນເງິນຄຳ ພີ່ນ້ອງເອີຍ. ກໍຕ້ອງເອົາຊີວິດໃຫ້ມັນລອດແຕ່ລະມື້. ນີ້ ບັ້ງແລກເດ້ນີ້ ບັ້ງແລກ ທຸລະກິດໃໝ່. ຖ້າວ່າລັອດນີ້ເບິດ ຂາຍດີເນາະພີ່ນ້ອງເນາະ ເຮົາກໍຊິເອົາມາເຜົາໃໝ່ອີກ ຊິເຮັດມາໃໝ່ອີກ. ນີ້ ທົດລອງເລີຍ 10,000 ກີບ. ເບິ່ງ ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ບັ້ງກໍໄດ້ 130,000 ກີບ ກໍຕົກຢູ່ 200 ບາດ. ເອົາບັ້ງເຂົ້າຫຼາມໄປຂາຍ ບຸນທາດຫຼວງ ເອົາບັ້ງເຂົ້າຫຼາມໄປຂາຍບຸນທາດຫຼວງ. ຂາຍໄດ້ເບິດນີ້ 200 ບາດພີ່ນ້ອງ ຖ້າຂາຍໄດ້ເບິດນະ ຖ້າຂາຍບໍ່ເບິດກໍຂາດທຶນຍ່ອຍຍັບ. ເອົາກັນວ່າບຸນທາດຫຼວງມາເດີ ມາເດີ. ອັນນີ້ຕົ້ນທຶນເຮົາກໍເຂົ້າເຮົາເອງ ໝາກພ້າວເຮົາເອງ ໝາກພ້າວກໍເກັບມາຈາກຕົ້ນພຸ້ນແຫຼະ ຕົ້ນຫຼັງບ້ານ. ໝາກພ້າວເຮົາເອງ ເຂົ້າເຮົາເອງ ເຜືອກເຮົາເອງ. ນ້ຳຕານຊື້. ລອງເບິ່ງພີ່ນ້ອງ. ໂອ້ ໄຟໄໝ້ເລີຍວະ ບັງນີ້. ຖ້າສູດນີ້ຜ່ານນະ ສູດນີ້ຜ່ານກໍຖືວ່າ ສູດນີ້ຜ່ານ ສູດນີ້ແຊບ ກໍຖືວ່າຊິໄດ້ຈັດອີກລັອດໃໝ່ພີ່ນ້ອງ. ນີ້ແຫຼະ ເພື່ອຄວາມຢູ່ລອດຂອງຄົນເຮົານະພີ່ນ້ອງເນາະ. ຖ້າໃຜຢາກອຸດໜູນກະຄອມເມັນມາເດີພີ່ນ້ອງເດີ ບັງລະ 10,000 ກີບ ດຽວຈັດສົ່ງໃຫ້. ຊື້ຫຼາຍເດ້ຈັ່ງຈັດສົ່ງໃຫ້ 10 ບັງຈັດສົ່ງໃຫ້ຟຣີໂລດ. 200 ບາດນະ ລັອດນີ້ ຖ້າຂາຍໝົດກໍໄດ້ 200 ບາດ. ຖ້າລັອດນີ້ຜ່ານພີ່ນ້ອງ ຖ້າລັອດນີ້ຜ່ານກະຊິເຮັດອີກລັອດໃໝ່. ຕອນນີ້ທົດລອງ 10 ບັງ ທົດລອງ 10 ບັງ. ຖ້າລັອດນີ້ຜ່ານກະຊິເຮັດອີກລັອດໃໝ່ 100 ບັງ. 100 ບັງກະຕົກຢູ່ລ້ານສາມເນາະ. ເຮີ້ຍ 100 ບັງກະຕົກຢູ່ລ້ານກີບ ລ້ານກີບກະປະມານ ບັງໃຫຍ່ກະຂາຍບັງ 20,000 1,700 1,800 1,700 1,800 ຖ້າ 100 ບັງເນາະ ປະມານ 1,700 1,800. ເອົາມາຂາຍໃຫ້ແມ່ສະບັງ 10,000. ອັນນີ້ແມ່ນ 200 ບາດ ຖ້າຂາຍເບິດນີ້ພີ່ນ້ອງ ຖ້າຂາຍເບິດນີ້ໄດ້ 200 ບາດ. ແຕ່ເຂົ້ານີ້ເຫຼືອເດ້ນີ້ ຕ້ອງໄປເອົາບັງມາໃສ່ອີກ. ເຂົ້າເຫຼືອຫຼາຍຢູ່ ເຮົາກໍໜ້າຈະເຕັມ ເຂົ້າເຫຼືອຫຼາຍຢູ່. ບັງໃຫຍ່ຂາຍ 20,000 ໄດ້ແມ່ນເນາະ ບັງໃຫຍ່ນີ້ 20,000 ເນາະ ບັງໃຫຍ່ນີ້ 20,000. ໂອເຄພີ່ນ້ອງ ຕັດພາບມາກໍຢູ່ກັບຕູ້ຄຳຄືເກົ່າພີ່ນ້ອງເອີຍເນາະ. ມາບັດນີ້ພີ່ນ້ອງເອີຍ ຜູ້ ອາຫານຍີ່ປຸ່ນມື້ນີ້ພີ່ນ້ອງເອີຍເນາະ. ນີ້ອາຫານຍີ່ປຸ່ນ ຕົ້ມມາມ່າພີ່ນ້ອງເອີຍເນາະ. ໂອ້ຍ ນີ້ແຫຼະພີ່ນ້ອງ ບໍ່ແມ່ນວ່າບໍ່ມີແນວກິນດອກພີ່ນ້ອງ ບໍ່ມີກັບເຂົ້າ ບໍ່ມີອາຫານເນາະ. ໂອ້ ແຊບໆ ພີ່ນ້ອງເອີຍ. ມາ ເຮົານັ່ງຄຸຍກັນກ່ອນຈັ່ງກິນເນາະ. ມື້ນີ້ກະລົມຕົ້ມມາມ່າກິນ ປ່ຽນອາຫານພີ່ນ້ອງ ເພາະວ່າອອກໄປຊື້ຂ້າງນອກກະເດີມໆເນາະ ກະຮູ້ສຶກເບື່ອ ເຮັດເອງກະຈັກຊິເຮັດອີ່ຫຍັງກິນພີ່ນ້ອງເອີຍເນາະ. ແຮ່ງຄິດຍາກ ຜູ້ຊິເປັນເຮັດກິນຢູ່ຄົວນີ້ກະໄດ້ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ເຂົ້າເລື່ອງປະເດັນຄືເກົ່າຄືເດີມເລີຍເນາະ. ເປັນຈັ່ງໃດ FC ຂອງຕູ້ຄຳໄດ້ເບິ່ງໄດ້ຊົມແລ້ວ ຄິດເຫັນຢ່າງໃດ ພິຈາລະນາເບິ່ງດູພີ່ນ້ອງເນາະ. ມັນເປັນຈິງ ມັນເປັນອີ່ຫຼີບໍ່ ແບບທີ່ເຮົາໄດ້ຄິດໄວ້ ເຮົາໄດ້ຕິດຕາມມານີ້ເນາະ. FC ຫຼາຍຄົນເນາະ ຫຼືວ່າສັງຄົມທົ່ວໆໄປ ໃຜກໍແລ້ວແຕ່ ທີ່ວ່າພູດເຖິງເລື່ອງໃຕ້ໂຕະພີ່ນ້ອງເອີຍເນາະ ມັນກະປົກກະຕິໄດ໋ພີ່ນ້ອງ ເປັນເລື່ອງປົກກະຕິ. ເພາະວ່າເງິນເດືອນຕຳຫຼວດທະຫານນີ້ກະແນ່ນອນຢູ່ແລ້ວເນາະ ຫຼາຍຄົນຄືຊິຮູ້ ບາງຄົນກະບໍ່ພໍກິນ ບາງຄົນລ້ຽງລູກຫຼາຍ ຄອບຄົວໃຫຍ່ກະບໍ່ພໍກິນ. ເພາະສະນັ້ນແລ້ວ ບາງຄົນກະໄປນອກລູກນອກທາງພີ່ນ້ອງເອີຍເນາະ ຮັບສິນບົນ ຫຼືວ່າເຮັດຜິດກາຍເປັນຖືກ ເຮັດຖືກກາຍເປັນຜິດ ເພາະວ່າກົດໝາຍຢູ່ໃນມືເພິ່ນເນາະ ເພິ່ນສາມາດເຮັດຈັ່ງໃດກໍໄດ້ ແມ່ນບໍ່ພີ່ນ້ອງ? ເປັນຫຍັງທຸກຄົນຄືຄິດແນວນີ້? ເພາະວ່າມັນສະແດງໃຫ້ເຫັນທຸກໆມື້ ປັດຈຸບັນຢູ່ນີ້ກະສະແດງໃຫ້ເຫັນຕະຫຼອດວ່າ ມັນບໍ່ມີຄວາມຍຸຕິທຳພີ່ນ້ອງເອີຍເນາະ. ຄົນດີນີ້ສ່ວນມາກຈະຖືກເອົາປຽບ ແລະ ຖືກກະທຳຢູ່ສະເໝີພີ່ນ້ອງເອີຍເນາະ. ອີ່ຫຼີເນາະ ຖ້າວ່າຕູ້ຄຳເວົ້າຜິດນີ້ ໂອ້ຍ ບໍ່ແມ່ນແຫຼະພີ່ນ້ອງເອີຍເນາະ. ຄົນດີ ຕຳຫຼວດດີ ເຈົ້າໜ້າທີ່ດີກໍມີ ແຕ່ສ່ວນໜ້ອຍເນາະ. ດີຫຼາຍກໍບໍ່ດີ ຄົດຫຼາຍກໍບໍ່ດີ ຄົດກໍຄົດໃຫ້ເປັນ. ຄົດແບບໃດພີ່ນ້ອງ? ຄົດໃຫ້ເປັນເນາະ. ເຫັນບໍ່ ຄຳໂບລານເພິ່ນເວົ້າ ຄຳສຸພາສິດ ຄົດກໍໃຫ້ເປັນແອກ ເປັນຄາດ ເປັນໄຖ ຄົດກໍໃຫ້ເປັນແອກ ເປັນຄາດ ເປັນໄຖ. ອັນນີ້ເວົ້າໃນມຸມແບບວ່າຕຳຫຼວດ ຫຼືວ່າເຈົ້າໜ້າທີ່ເພິ່ນຮັບສິນບົນ ເຊິ່ງບໍ່ມີການເຮັດວຽກເຮັດງານ ຄືເຮົາເຫັນຢູ່ນີ້ແຫຼະເນາະ. ກະເພິ່ນໄດ້ໄປແຈ້ງຄວາມແຫຼະ ທາງໝໍໂບວ່າຕົ້ນ ກະແຕ່ວ່າທາງ ອ້າຍບ່າວນ້ອຍປາກເຊເພິ່ນນະ ກໍຍັງລອຍນວນປົກກະຕິເນາະ ບໍ່ມີທ່າທີທີ່ວ່າຈະຕື່ນກະນົກເຕັ້ນອີ່ຫຍັງເລີຍ. ນີ້ແຫຼະທຳໃຫ້ສັງຄົມຕັ້ງຄຳຖາມເນາະວ່າ ໃຕ້ໂຕະຫຼືເປົ່າ? ຕ້ອງມີເງິນຫຼືເປົ່າ ເຖິງຈະຊ່ວຍປະຊາຊົນໄດ້ເນາະ? ນີ້ຄືເຈົ້າໜ້າທີ່ທາງຝັ່ງລາວທີ່ຫຼາຍໆຄົນຄິດ ພີ່ນ້ອງເອີຍເນາະ. ແລະມັນກະມີເນາະ ມັນກະມີອີ່ຫຼີ ແຕ່ວ່າຄົນດີມັນກະມີ ແຕ່ຄືທຸກຄຳເວົ້າແຫຼະ ຄົນດີສ່ວນມາກຈະຖືກກະທຳ ແລະ ກັ່ນແກ້ງສະເໝີເນາະ. ແນວໃດພີ່ນ້ອງເນາະ ກັບມາຄົດແບບໃດ? ຄົດໃຫ້ເປັນແອກເປັນຄາກເປັນໄຖ ກະຄົດ ເຫັນບໍ່? ເພິ່ນໄຖນາສະໄໝນັ້ນເນາະ ຄົດໂງ່ກໍເປັນແອກເປັນຄາກເປັນໄຖ. ຖ້າຄົດສອດພຸ້ນສອດພີ້ ຄົດປະຕິງປະຕ່ອຍ ຄົດບໍ່ຮູ້ຊິຫາທາງແກ້ ມີດພ້າເຂົາສີກຖິ້ມເນາະພີ່ນ້ອງ. ນີ້ແຫຼະ ເຫັນບໍ່? ເພາະສະນັ້ນຕ້ອງຢູ່ກາງພີ່ນ້ອງ ຢ່າງທີ່ພະພຸດທະເຈົ້າເພິ່ນໄດ້ຕັດໃຫ້ເຈົ້າຊາຍອະຊາດສັດຕູ ເລື່ອງພິນພີ່ນ້ອງເອີຍເນາະ. ອັນນີ້ກໍຄືກັນ ເຮົາຕ້ອງຢູ່ກາງເນາະ ຢ່າດີເກີນໄປ ແລະ ຢ່າຊົ່ວເກີນໄປ ຕ້ອງຢູ່ກາງ. ຄົນມະນຸດເຮົານີ້ສີເທົາເນາະ ມັນບໍ່ມີໃຜດີ ແລະ ບໍ່ມີໃຜຊົ່ວທັງໝົດພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ທີ່ຫຼາຍຄົນສົງໄສເນາະ ກະມັນກະແນ່ນອນ ຖ້າວ່າຜ່ານໄປຫຼາຍເດືອນຫຼາຍປີເນາະ ບ່າວນ້ອຍປາກເຊບໍ່ໄດ້ໄປສະແດງໂຕອອກມາຊີ້ແຈງແນວໃດ ແລ້ວກໍປ່ອຍປະລະເລີຍ ນັ້ນແຫຼະຄືເລື່ອງຈິງເນາະ ທີ່ເຮົາສົງໄສກັນແນ່ນອນພີ່ນ້ອງ ຄືເລື່ອງຈິງແນ່ນອນ. ແຕ່ທີ່ລາວຢ້ານນີ້ຄືຝັ່ງນີ້ພີ່ນ້ອງ ບ່າວນ້ອຍປາກເຊຢ້ານທີ່ສຸດນີ້ຄືຝັ່ງນີ້ ຄືຝັ່ງໄທເນາະ. ຖ້າວ່າທາງບ່າວໂບ້ ບ່າວຕົ້ນ ທາງທີມງານເພິ່ນຜູ້ຖືກກະທຳເນີ້ຍ ມາແຈ້ງຄວາມຢູ່ໄທອີ່ຫຼີເນາະ ແລະ ໄດ້ຈົດບັນທຶກປະຈຳວັນໄວ້ຮຽບຮ້ອຍ ສົ່ງຂຶ້ນສານ ສານຕັດສິນ ຖ້າບໍ່ມາລາຍງານອອກມາຄຸຍເຈລະຈາກັນ ກະຄືວ່າໃຫ້ສານອອກໝາຍຈັບນີ້ ໂອ້ຍ ຄືຮຽບຮ້ອຍເລີຍ. ໄທເນີ້ຍເຖິງໜ້າບ້ານເລີຍພີ່ນ້ອງ ຖ້າມີສານນີ້ເຖິງໜ້າບ້ານ ແລະ ມີສິດຄົ້ນຫ້ອງຄົ້ນບ້ານເຮືອນເຮົາໄດ້ ເພາະເຮົາມີສານ ມີໝາຍອອກມາແລ້ວເນາະ. ແຕ່ວ່າທາງລາວເຮົານີ້ ກະບໍ່ແມ່ນວ່າເວົ້າໃຫ້ປະເທດເຈົ້າຂອງດອກພີ່ນ້ອງເນາະ ເຮົາກະເວົ້າຕາມຄວາມຈິງທີ່ເຮົາເຫັນ. ຢ່າງເຊັ່ນທີ່ຜ່ານມາສື່ລາວໄດ້ອອກຂ່າວມາເນາະ ປະເທດລາວຄືກັນນີ້ ຄົນລາວຄືກັນນີ້ແຫຼະພີ່ນ້ອງ ເໝືອນວ່າເປັນຕ່າງດ້າວ ເໝືອນເປັນຄົນປະເທດອື່ນ. ຢ່າງເຊັ່ນ ຕູ້ຄຳເນີ້ຍຈະໄປວຽງຈັນເນາະ ຫຼືວ່າຈະໄປຈຳປາສັກ ຕູ້ຄຳຕ້ອງມີໜັງສື ມີຂໍ້ມູນອີ່ຫຍັງພີ່ນ້ອງ. ຕູ້ຄຳງົງຄືກັນເນາະ ງົງກັບລະບົບຂອງບ້ານຕູ້ຄຳພີ່ນ້ອງເອີຍເນາະ. ມີບັດປະຊາຊົນໃບດຽວກໍໂອເຄແລ້ວ ແມ່ນບໍ່? ຖ້າໄປຢູ່ຫ້ອງເຊົ່າຫ້ອງພັກນີ້ກໍຕ້ອງມີເອກະສານ ມີໃບອີ່ຫຍັງພີ່ນ້ອງ ໃບອະນຸຍາດ. ໂອ້ ພີ່ນ້ອງເອີຍເນາະ ຄິດໄດ້ຈັ່ງໃດເນາະ ກົດໝາຍອີ່ຫຍັງນີ້ພີ່ນ້ອງ ລະບົບອີ່ຫຍັງ. ແຕ່ກໍໄດ້ແຄ່ຄິດຄືເວົ້າຫັ້ນແຫຼະ ເພິ່ນເປັນຄົນຖືກົດໝາຍ ແລ້ວແຕ່ເພິ່ນຊິເຮັດຄືຕູ້ຄຳເວົ້າຫັ້ນແຫຼະພີ່ນ້ອງ ແມ່ນບໍ່? ປະຊາຊົນຕາດຳໆເນີ້ຍ ຢູ່ໃນກຳມືເພິ່ນ ກຳກະຕ່າຍ ຄາຍຈັ່ງຊິລອດ. ຕູ້ຄຳເຊື່ອແນວນັ້ນໄດ໋ພີ່ນ້ອງເນາະ. ນີ້ແຫຼະ ມັນບໍ່ມີຄວາມຍຸຕິທຳ ເພາະອີ່ຫຍັງພີ່ນ້ອງ? ເອົາ ກະຢ່າເພິ່ນ ເພິ່ນບໍລິຫານປະເທດໃຫ້ເຮົາຢູ່ປັດຈຸບັນນີ້ ຊຸມື້ນີ້ເຮົາກະຖືວ່າດີສຸດແລ້ວເນາະ. ມັນບໍ່ໄດ້ແລ້ວ ມີອຳນາດທີ່ໃຊ້ໃນທາງທີ່ຜິດ ເກີດສົງຄາມບໍ່ສະຫງົບນັ້ນແຫຼະ ເຮົາກະຢູ່ບໍ່ໄດ້ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ຕູ້ຄຳກໍຝາກໄວ້ສ່ຳນີ້ ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ກິນມາມ່າກ່ອນ ອືດໝົດແລ້ວພີ່ນ້ອງເອີຍເນາະ. ນີ້ ນ້ຳບໍ່ມີແລ້ວໄດ໋ພີ່ນ້ອງເອີຍ. ໄປ ກ່ອນອື່ນກະຂໍຂອບບຸນຂອບຄຸນ FC ພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມ ແລະທີ່ສຳຄັນກົດເບິ່ງໂຄສະນາ ບໍ່ຂ້າມໂຄສະນາໃຫ້ຕູ້ຄຳເນາະ. ຂໍຂອບບຸນຂອບຄຸນຫຼາຍໆພີ່ນ້ອງ. ສຳລັບຄລິບນີ້ ລາຕີສະຫວັດ ແລະ ສຳບາຍດີ ແລະ ສະຫວັດດີຄັບ.